ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານພໍ່ຕູ້ໂຈຍເພິ່ນເນາະພີ່ນ້ອງ. ປາດໂທ້ ກະຊິແລ້ວແລ້ວເດ້ເນາະພີ່ນ້ອງ, ກະດົນພໍສົມຄວນທີ່ບ່າວແອນບໍ່ໄດ້ເດີນທາງເຂົ້າມາທາງນີ້ເນາະ, ກໍເນື່ອງຈາກວ່ານີ້ແຫຼະ ໄລຍະທາງການເດີນທາງມັນໄກນະພີ່ນ້ອງ, ຄ່າໃຊ້ຈ່າຍມັນຫຼາຍ ກໍເລີຍບໍ່ໄດ້ໄປເນາະພີ່ນ້ອງເນາະ. ກະດົນໆມາເທື່ອໜຶ່ງເນາະພີ່ນ້ອງເນາະ, ມາບັດນີ້ເພິ່ນກໍ ປາດໂທ້ ຈົນຊິເທພື້ນແລ້ວໄດ໋ພີ່ນ້ອງເອີຍ. ໂທ້ ປ່ຽນແປງໄປຫຼາຍ ບ້ານພໍ່ຕູ້ໂຈຍເພິ່ນກໍໄດ້. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານພໍ່ຕູ້ໂຈຍເພິ່ນເນາະພີ່ນ້ອງເນາະ, ກໍຄ່ອນຂ້າງຈະດົນພໍສົມຄວນເນາະພີ່ນ້ອງ ທີ່ບ່າວແອນບໍ່ໄດ້ເດີນທາງມາຫາທາງພໍ່ຕູ້ໂຈຍເພິ່ນ ຫຼືວ່າທາງບ່າວສາຍຝົນນີ້ແຫຼະເນາະພີ່ນ້ອງເນາະ. ກໍປະມານ ໜ້າຈະໄດ້ປະມານ ຢາກວ່າເດືອນໜຶ່ງພຸ້ນແຫຼະເນາະພີ່ນ້ອງເນາະ. ເຊິ່ງມາມື້ນີ້ກໍ ປາດໂທ້ ເຮືອນຊານລານແປ້ນເພິ່ນກໍແລ້ວໄປແລ້ວປະມານ 50% ຫຼືວ່າ 70% ແລ້ວເນາະພີ່ນ້ອງເນາະ. ຄືເພິ່ນໂບກເພິ່ນສາບນີ້ແລ້ວແລ້ວເນາະພີ່ນ້ອງ, ຍັງເຫຼືອແຄ່ນີ້ແຫຼະ ເທພື້ນເນາະພີ່ນ້ອງເນາະ. ສົມມຸດວ່າມາຕອນນີ້ເພິ່ນກຳລັງບົ່ມນ້ຳໃຫ້ພື້ນມັນແໜ້ນຫັ້ນແຫຼະເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກະຈະເທພື້ນເນາະ. ເຫດຜົນທີ່ບໍ່ໄດ້ເດີນທາງມາກະ ໜຶ່ງມາກະໄລຍະທາງມັນໄກເນາະພີ່ນ້ອງ, ມັນເວົ້າເລື່ອງຄ່າໃຊ້ຈ່າຍ ບ່າວແອນກະບໍ່ມີຄ່າໃຊ້ຈ່າຍຫັ້ນແຫຼະເນາະພີ່ນ້ອງເນາະ. ເຮົາກະແບບວ່າບໍ່ໄດ້ມີຜູ້ໃຫຍ່ສະໜັບສະໜູນ, ກະມີແຕ່ວ່ານ້ຳພັກນ້ຳແຮງໂຕເອງ. ຖ້າວ່າໄດ້ມີເງິນເລັກໆນ້ອຍໆ ພໍຈະໃຊ້ນຳໝູ່ ມັນກະເດີນທາງມາເນາະພີ່ນ້ອງເນາະ. ກະປະມານນີ້ແຫຼະ. ກ່ອນຈະເຂົ້າໄປຫາທາງອ້າຍແກ້ວ ຫຼືວ່າທາງນ້ອງອາເບີຍ ເພິ່ນກໍເລີຍແວະວຽນມາອັບເດດທາງພໍ່ຕູ້ໂຈຍເພິ່ນກ່ອນ ວ່າເປັນຈັ່ງໃດ ຢູ່ດີມີແຮງບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ກະຊັ້ນກະຈະໄດ້ເຂົ້າໄປຫາເພິ່ນເລີຍໄດ໋ພີ່ນ້ອງເອີຍ. ນີ້ເດ້ເນາະພີ່ນ້ອງ, ໂອ້ ມາມື້ນີ້ເພິ່ນບົ່ມນ້ຳເນາະພີ່ນ້ອງ, ເພິ່ນເອົານ້ຳມາປັ້ງໄວ້ໃຫ້ມັນແໜ້ນນີ້ແຫຼະ. ນີ້ເດ້ ເຮືອນຊານເພິ່ນກໍ ໂອ້ ຄັກອີ່ຫຼີເນາະພີ່ນ້ອງ. ຝົນຕົກບໍ່ ຫຼືວ່າຈັ່ງໃດເນາະ ຫຼືວ່າເປີດໃສ່ເນາະ. ອັນນີ້ໄຟຟ້າກໍມາແລ້ວໄດ໋ພີ່ນ້ອງເອີຍ. ມາແຕ່ກ່ອນບ້ານພໍ່ຕູ້ໂຈຍບໍ່ມີໄຟຟ້າ, ມາບັດນີ້ຈົນມີໄຟຟ້າເປັນທີ່ລຽບຮ້ອຍແລ້ວ. ໂອ້ ຕິດດອກໄຟແລ້ວ. ເພິ່ນບໍ່ໄດ້ດຶງມາທາງເຮືອນຄົວບໍ່? ຄືບໍ່ໃຫ້ເພິ່ນດຶງມາ ດຶງມາຢູ່ບໍ່ເນາະ? ຫັ້ນເດ ຈັກເຮັດຫຍັງຫັ້ນນະ. ສະບາຍດີພໍ່ຕູ້. ໂອ້ ກິນສົ້ມອີ່ຫຍັງນີ້ນະ? ກິນແຕ່ເຊົ້າແທ້. ມັນອ່ອນແລ້ວ. ໂອ້ ເຂົ້າແຕ່ດົນແລ້ວບໍ່ໄຟຟ້ານີ້ນະ? ຮອດແລ້ວບໍ່ ອາທິດໜຶ່ງ ຫຼືວ່າກວ່າ? ກວ່າແລ້ວ. ສະບາຍແລ້ວເນາະບາດນີ້. ສະດວກສະບາຍຫຼາຍແລ້ວບາດນີ້ ທາງພໍ່ຕູ້ກໍໄດ້. ໂອ້ ໄດ້ດຶງມາບໍ່ເຮືອນຄົວໂຕນີ້ ເຮືອນຫຼັງນີ້? ບໍ່ໄດ້ຫັ້ນລະ ໄປພຸ້ນ. ຈັກດອກອັນໄຟຟ້າໃນຫ້ອງນີ້? ສອງ. ສອງດອກ. ສາມທາງຢູ່ນອກ. ສາມຢູ່ພີ້. ສາມທາງຢູ່ນີ້. ເພິ່ນຍັງຊິໄປຕິດໃສ່ໃໝ່ເດ້ ເພິ່ນຍັງເຮັດບໍ່ທັນແລ້ວ ເພິ່ນຕິດໄວ້ຊື່ໆ. ເພິ່ນຍັງຊິເຮັດສຳເລັດຮູບເດ້. ບາດນີ້ເພິ່ນກໍຕິດໃສ່ອີກເນາະ. ເພິ່ນແລ້ວນີ້ຈັ່ງເພິ່ນຊິຕິດໃສ່ເລີຍ. ເພາະມັນຍາກເພິ່ນໂບກອັນນີ້. ບ່າວສາຍຝົນໄປໃສ? ໄປແລ້ວ ຫາຢູ່ຫາກິນແລ້ວ. ຫາຢູ່ຫາກິນແລ້ວເນາະ. ຂອງທາງເພິ່ນບໍ່ໄດ້ມາເດ້ ເຂົາຍັງໂບກເອົາໄວ້ນ້ຳເດ້. ເພິ່ນບົ່ມນ້ຳ ເພິ່ນຊິເທພື້ນ. ເບິ່ງ ບືນ ຝົນຕົກບໍ່ຄືນນີ້? ເອົາ ຄືວ່າກາຍມານຳທາງ ຄືວ່າເຫັນນ້ຳຫົ່ງຢູ່. ຫົ່ງແຕ່ຫົ່ງແລ້ວ ພຸ້ນຢູ່ທີ່ຊຸມບຸນຕົກວານນີ້. ແຮງບໍ່? ເຊື່ອວ່າໄປກະບອກໃສ່ມາວານ. ທາງບໍ່ໄດ້ເປື້ອນບໍ່ໂທບໍ່? ບໍ່ ມັນແຫ້ງແລ້ວນີ້ ມັນຊິເປື້ອນຫຍັງ? ເລີຍບອກໃສ່ທີ່ບໍ່ ຂີ້ຕົມເລີຍ ເຕັມອາຍະ. ລົດຂາວຊ້ຳ. ລົດໄຟລົດຂາວຊ້ຳເນາະ. ຄືວ່າໄດ້ຍິນຂ່າວວ່າພໍ່ຕູ້ໄປກ້ານອຶ່ງບໍ່? ບໍ່ ບໍ່ໄປ. ມີຢູ່ບໍ່ອຶ່ງແຖວນີ້ກໍໄດ້? ມີ ກໍມັນຕົກແຫ້ງ. ຍັງຫຼາຍຢູ່ບໍ່? ພໍໄດ້ກິນຢູ່ດອກ. ໄປໃສ່ມອງ ໄດ້ບໍ່? ເອີ ເອົາລະ ມາໃສ່ໃຊ້ນີ້ນະ. ເຊ ໄປຜູ້ດຽວນີ້. ເຂົາກິນໄດ້ແດ່. ພໍໄດ້ກິນເນາະ. ພໍໄດ້ກິນເນາະ. ກໍແມ່ນແຫຼະເນາະ ເຮົາກໍຫູຕາກໍເຫັນຮຸ່ງແຫຼະເນາະ. ກໍໄປຫາຢູ່ຫາກິນແລ້ວບັດນີ້ ຢູ່ເສຍ ຊິຖ້າໃຫ້ເພິ່ນຊ່ອຍຕະຫຼອດກໍບໍ່ໄດ້ຄືກັນແຫຼະເນາະ ພໍ່ຕູ້ເນາະ. ໂອ້ ເພິ່ນຊ່ອຍຊ່ຳນີ້ກໍ ໂອ້ ຖືວ່າບຸນເລີຍເນາະ ບຸນແລ້ວເຕີບແລ້ວ. ຄົນຜູ້ດຽວໄດ້ເຮືອນສອງຫຼັງ ໃຜເຄີຍໄດ້? ກໍເບິດຫຼາຍແສນເຕີບແລ້ວນະ ພໍ່ຕູ້ນີ້ເພິ່ນຊ່ອຍນີ້. ໂອ້ ມັນໜ້ອຍແລ້ວເພິ່ນ ເບິດຫຼາຍແສນເຕີບແລ້ວ. ບໍ່ແມ່ນ ມັນກໍຊິຖ່າຍເສົາຢູ່ຫັ້ນ ມອດກິນໝົດແລ້ວຫະ. ມອດກິນບໍ່? ເສົາດຽວແລ້ວ. ມັນອາດຈະກິນໃນນອກຊື່ໆແລ້ວວະ. ບໍ່ ໝົດແລ້ວ ຢູ່ນັ້ນກໍເທື່ອມັນແກ່ນໜ້ອຍ ໃຜຢາກ. ໄມ້ຮັງໄດ້ໄມ້ຕົວນັ້ນ. ຈົກໄມ້ຮັງ ຈົກໄມ້ແດງ ໄມ້ຮັງ. ຊິຖ່າຍ ບໍ່ຖ່າຍບໍ່ໄດ້ ເບິ່ງນອນກໍມີແຕ່ຂີ້ມາ ແຕ່ໝົດ ມັນຄຸລົງບໍ່? ລົງຄືນນີ້ ໂອ້ ກາກ ກາກ ໂອ້ ຕາຍ. ສະບາຍແຫຼະ ປີນີ້ບໍ່ໄດ້ນອນຕາກຝົນແລ້ວເນາະ. ໂດຍ ຝົນຕົກມາຈາກນອນເສີຍແລ້ວເນາະ. ນອນແລ້ວ ທຸກສະການລູກເອີຍ ເພິ່ນໃຫ້ໃຈດີສາທຸເພິ່ນກະ. ແລະເຫິງປານໃດ ອັນເພິ່ນສະຫຼຸບວ່າຈະຂຶ້ນບ້ານຫຼັງນີ້ ປີໜ້າບໍ່? ປີໜ້າຄືພຸ້ນແຫຼະ. ຄືເຫິງແທ້. ເຫິງແລ້ວ ຈັ່ງໃດບໍ່ແອນໄປກຸງເທບປະໄດ້ຈັກໜ້ອຍ. ໂອ້ ດຽວວ່າໄປແຫຼະ ຂຶ້ນກ່ອນ. ແຮງບໍ່ມີເງິນອັນເຕີມນ້ຳມັນມາໄກຊ້ຳນີ້. ພໍໄດ້ມາຂຶ້ນເຮືອນພໍ່ຕູ້. ວ້າວ ເພິ່ນວ່າ ເຂົາເວົ້າແຊນວ່າກໍທັນກໍເດືອນ 6 ພຸ້ນແຫຼະ ເພິ່ນເວົ້ານະ. ທັນຢູ່ດອກ ອັນນີ້ນະ ເພິ່ນເທພື້ນແລ້ວ ແລ້ວກໍຕິດປະຕູແລ້ວ ມັນບໍ່ໄດ້ຍາກຫຍັງໃດນີ້ນະ. ພໍແຕ່ຖ້າປະຕູຊື່ໆນີ້. ປະຕູ ຕິດປະຕູແລ້ວກະເທພື້ນແລ້ວກະຄ່ອຍປູກະໂລເປັນຫຼັງກໍໄດ້ເນາະ. ກະສ່ຳແລ້ວເລີຍໄດ໋ບາດນີ້ນະ ອັນນີ້ຍັງບໍ່ໄດ້ເຫິງໄດ໋ນີ້ນະ. ເພິ່ນມາເຮັດນີ້. ວ່າຈະປູພື້ນແລ້ວ ແລ້ວກໍແລ້ວ. ແມ່ນເດ້ ຕົ້ນໄມ້ໃບຫຍ້າກໍຈົນຕິດເບິດເນາະ ມາບໍ່ໄດ້ ຈົນຂຽວເບິດແລ້ວເນາະ. ແລ້ວ ບໍ່ໄດ້ມາບໍ່ແມ່ນເປັນເດືອນແລ້ວບໍ່ຈັກ ບໍ່ແອນບໍ່ໄດ້ມານີ້ ຮອດແລ້ວບໍ່ຈັກ. ບໍ່ຮອດດອກ ຮະ ລອງ 2 ທິດນີ້ແຫຼະ. ກວ່າ 2 ທິດ ກວ່າບໍ່? ກວ່າ ມາຕັ້ງແຕ່ສ້າງກຳລັງຂຶ້ນໂຄງໄດ໋. ໄປແມ່ນຜູ້ດຽວເພື່ອນມາ ອັນບ່າວຫຍັງ ລືມແລ້ວ ບ່າວຄຳໄພຄົນໂກ້ ບ່າວຄຳໄພຄົນໂກ້ ຈັກເພິ່ນໄປໂຊຢູ່ໃສມື້ນີ້ ມື້ນີ້ມາ ແລ້ວວ່າ ເອີຍ ກໍຂີ້ຕົວະຂ້ອຍແລ້ວ ເພິ່ນຢາກມາຜູ້ດຽວ. ມາລະຊວນເອົາບ່າວແອນ ບ່າວແອນກໍບໍ່ໄດ້ມາແລ້ວ ວ່າບໍ່ມີເງິນໃຊ້ນ້ຳມັນລົດ ໄປໂລດວ່າ ກໍເລີຍບໍ່ໄດ້ຂຶ້ນມາ. ເອົາໄປສົ່ງຄົນລະສອງ ໄປເຖາະ ເຂົາໄປຊຸມກັບມາ ບ່າວຄຳໄພຫັ້ນໃດ໋. ຂໍໃຫ້ໄປນຳເພິ່ນ ຊ່ອນກົ້ນໄປ. ອໍ ມັນໄກແຫຼະ ພໍ່ຕູ້ ຄືວ່າມັນການເດີນທາງ ອີກຢ່າງເຮົາກໍບໍ່ມີຜູ້ໃຫຍ່ຊັບພອດຫັ້ນນະ. ດ້ວຍນ້ຳພັກນ້ຳແຮງຂອງເຮົາເອງກະໄປໄດ້ຊ່ຳໃດກໍໄປ. ເຂົາບຸນເພິ່ນມາຫຼືບໍ່? ບໍ່ໄດ້ມາ ຢ້ານບໍ່ໄດ້ມາແຫຼະ ເພິ່ນເມືອພ້ອມກັນກັບບ່າວແສນບໍ່? ກັນຢ້ານມື້ບ່າວແສນມາພຸ້ນບໍ່ຈັກ ເພິ່ນຈັ່ງມາໃໝ່. ອັນນີ້ກໍຊິເຂົ້າໄປຫາທາງຊຸມບ່າວພອນພຸ້ນແຫຼະ. ຕັ້ງແຕ່ ຄືບ່າວແກ້ວບໍ່? ຫາບ່າວແກ້ວບໍ່? ແມ່ນໆ ຍັງບໍ່ເຄີຍມາຫາລາວຈັກເທື່ອໃດ໋ ຍັງບໍ່ເຄີຍເຫັນລາວ. ພີ່ນ້ອງພໍ່ຕູ້ນີ້ແຫຼະ ພີ່ນ້ອງພໍ່ຕູ້ບໍ່ນະ? ລູກຫຼານພໍ່ຕູ້ນີ້. ພໍ່ລາວຕາຍກໍລາວຕາຍແຕ່ລາວຍັງນ້ອຍແລ້ວ ບັກນີ້ນະ. ປະພໍ່ແມ່ຕາຍບາດລາວ ທຸກຄືພໍ່ແລ້ວໄປຫາຂໍເຂົ້າ. ຕາຍໂຊມາແຕ່ເໜືອພຸ້ນ ໂຊມາຕາຍ. ລາວເປັນຫຍັງເດເນາະ? ເຂົາບອກວ່າເຈົ້າ ເພາະວ່າຖືກວານເຂົາ. ຖືກຂອງເຂົາເຈົ້າ ຖືກເຄື່ອງເຂົາເຈົ້າ. ຄົນອື່ນກໍຮູ້ຈັກບໍ່ວ່າອ້າຍແກ້ວຫັ້ນເປັນພີ່ນ້ອງເຈົ້າຊະ? ເຂົາຮູ້ໝົດ ຮູ້. ເຂົາກໍຄ່ອຍຢູ່ ລາວກໍທຸກຍາກ ກໍດີແຫຼະ ລາວກໍມີຜູ້ຊ່ວຍແຫຼະ. ລາວຊື້ແລ້ວບໍ່ດິນຫຼືວ່າຫຍັງ? ວ່າຊື້ໃຫ້ ລາວກໍຊື້ເຮືອນ ຊື້ມື້ນີ້ບໍ່? ມອນຫັ້ນແຫຼະ. ວ່າມື້ນີ້ແຫຼະ. ມອນນັ້ນ ມັນຂ້ອຍຊະ ວ່າຄັນເພິ່ນຊື້ໃຫ້ຊັ້ນແລ້ວກໍໃຫ້ເຈົ້າ ໃຫ້ໝູນຂຶ້ນຈັ່ງຊີ້ ໃຫ້ມັນສູງພຸ້ນ ກໍບອກກັນ ຄືເຂົາບໍ່ເອົາໄປ ແລ້ວຄ່ອຍໆ ໃຫ້ມັນບໍ່ໄດ້ ນ້ຳໄຫຼລົງແລ້ວເນາະ ນ້ຳມັນເຂົ້າຖ້ວມດັງ ໃຫ້ມັນສູງຂຶ້ນກໍໄດ້ເນາະ. ແມ່ນແລ້ວ ຄັນມັນສູງກວ່າ. ຖ້າວ່າຈະໄປຊື້ບ່ອນງາມໆ ມັນລາຄາແພງແຫຼະ. ເອີ ລາຄາແພງ. ໂອ້ຍ ໝໍຜູ້ຂາຍກໍຜະລຶກບໍ່ຂາຍດອກ. ຂາຍດິນຂີ້ລ້າຍກໍດອກໃຫ້ເນາະ ຂີ້ລ້າຍກໍຂາຍໃຫ້ລູກຫຼານປານນັ້ນເນາະ ວ່າ. ຄັນວ່າບັກອັນ ບັກອາເບີຍເປັນຫຼານກໍຂາຍຄວາມງາມເນາະ ໄປຂາຍຫ້ອງ ຂາຍໂສກໃຫ້ແຫຼະ ຖົມເອົາບາດນີ້. ເວົ້າລູກຫຼານຫາໄປຂາຍໃຫ້ ຄັນລູກຫຼານໄປຂາຍໃຫ້ເປັນຫຍັງ ໃຫ້ລາວຊື້ເປັນຫຍັງ ແຮງຈະໄດ້ແພງ ຕໍ່ເອົາໄດ້ ຢາກໄດ້ຢ່າງນັ້ນນະ ໂອ້ຍ ເວົ້າເຮັດຫຍັງກະ ເຂົາວ່າລູກຫຼານແທ້ກະຢ່າໃຫ້ຜູ້ຊື້ກວ່າເນາະ ເຈົ້າກະຊ່ວຍໃຫ້ເພິ່ນແດ່ ເພິ່ນກະຊ່ວຍໃຫ້ກະຕ້ອງຊ່ວຍ ບໍ່ຫຼາຍກະ 4-5 ລ້ານເນາະ ດິນນ້ອຍກວ່າດິນພໍ່ຕູ້ອີກເດ້ນະ ດິນ 15 ຄູນ 6 ອັນ 13 ລ້ານພຸ້ນ ພໍ່ກະເບິ່ງແລ້ວວານນີ້ ພໍ່ໄປລຽບເບິ່ງໝົດແລ້ວ ໂອ້ຍ ວ່ານີ້ລະ ແຕ່ວ່າດິນພໍ່ຕູ້ນີ້ ໂອ້ຍ ຖືວ່າເໝາະສົມໄດ໋ນີ້ 4 ແມັດໄດ໋ 8 ລ້ານໜຶ່ງ 8 ລ້ານ ອັນນັ້ນກະມັນເຮັດສອງສາມຕອນນະ ຄັນຄືແຕ່ຂ້ອຍບ່າວພອນຊື້ຫັ້ນ ໄດ້ແຕ່ 6 ລ້ານນີ້ ຂອງບ່າວລາວວ່າຊິຊື້ຕໍ່ເດ້ ແລ້ວເພິ່ນຢຸດ ມັນບໍ່ຂາຍຕິ ວ່ານີ້ ເອົາແຜນການບ່າວລາວ ມັນເວົ້າແນວໃໝ່ອີກ ແລ້ວກະເລີຍເວົ້າຄືແຕ່ກ່ອນກັບບ່າວພອນນະ 200,000 ຂໍໂຕນີ້ໄປຫາໂພນນີ້ນະ ຂອງບ່າວລາວ ລາວເພິ່ນວ່າຊິເວົ້າຊື້ຕໍ່ໂຕນັ້ນນະ ລາວຢາກ ບ່າວລາວລາວຊື້ອັນອອກຂ້າງນັ້ນໃຫ້ ໂຕນັ້ນ ແຕ່ໝໍນີ້ບໍ່ເຂົ້າໃຈ ວ່າໂຕນີ້ 400,000 ຂ້ອຍຈະຂາຍ 400,000 ເພິ່ນວ່າ ເອົາແລ້ວວ່າ ບໍ່ ລາວກະຢາກໄວ້ໃຫ້ລູກໃຫ້ຫຼານລາວເດ້ໜ້າທາງ ອັນຊື້ໄປຫຼັງລາວອັນຊິຂາຍຢູ່ ອັນນີ້ ໂອ້ຍ ອັນນີ້ກະໃຫຍ່ແລ້ວນະ ອັນນີ້ກະພຸ້ນ ບໍ່ໄດ້ບ່ອນທຳມາຫາກິນແລ້ວບັດນີ້ ພໍແລ້ວ ທຳຊິປູກຜັກບັດນີ້ຮະ ພໍແລ້ວ ສ່ຳນີ້ພໍກະ ປີນີ້ຝົນຕົກມາຈາກ ໂອ້ ຜູ້ສາວມັນເອີ້ນໃສ່ແລ້ວ ໄດ້ເຮືອນຫຼັງໃໝ່ບາດນີ້ ບໍ່ສົນແລ້ວ ເຂົາບໍ່ໃຫ້ຫ້ອງແລ້ວ ເຈົ້າກະມີຜູ້ສາວມາຫຍອກເລີຍບໍ່ຈັກ ບໍ່ຄຶດຊ້ຳອັນນີ້ ຢ່າແລ້ວ ມາຫ້ອງໃສ່ໃຫ້ກະ ເຂົາບໍ່ໃຫ້ຊ້ຳ ແມ່ນບໍ່ຕຸ ຢ້ານວ່າ ພໍ່ບໍ່ໄດ້ເຄີຍຫຍອກໄດ້ຄົນໃນບ້ານນີ້ນະ ແລະນ້ຳອັນນີ້ເປັ່ງມາແຕ່ເຮືອນເພິ່ນບໍ່ນີ້ນະ? ບໍ່ ຮະ? ໄທ ລົດໄຖມາບໍ່? ໄປປຸຍ ແລ້ວເພິ່ນບໍ່ມີໂຄງການໃສ່ນ້ຳບາດານໃຫ້ບໍ່? ພັກເບິ່ງກ່ອນເນາະ ແລ້ວເພິ່ນເຮັດໃຫ້ເປັນໄລຍະແລ້ວ ບໍ່ ບາງທີເພິ່ນອາດຈະມາທີຫຼັງ ເພິ່ນອາດຊິໃສ່ໄດໃຫ້ເດ້ ລັບເພິ່ນໃສ່ກະຢາລູກເອີຍ ສ່ຳນີ້ກະຍວກໄດ້ແລ້ວເນາະ ໄຟຟ້າເຮົາກະມີ ກະຖືວ່າ ກະດີ ໂຕນີ້ກະດີແຫຼະ ສະດວກສະບາຍແລ້ວ ໂຕນີ້ຖືວ່າໄຟຟ້າລັດເຮົາກະຍັງເອົາໄດ້ ຫັ້ນນະ ຕໍ່ໜ້າຕໍ່ໃນ ອັນເຮົາມີເງິນມີຄຳໃຊ້ເອງເນາະ ບໍ່ໃຊ້ຜົນຫາເງິນບໍ່ ຍົກຕົວຢ່າງ ເພາະວ່າຖັງກະຖັງແລ້ວເລີຍ ເຮົາຊື້ມາໃຊ້ກະບໍ່ໄດ້ແພງປານໃດນະ 3-4 ພັນບາດໜຶ່ງເດ້ ໄດ້ກະໄດ້ ຫາເຮັດຕອກເຮັດເຕົ້າ ມີເງິນມີຄຳ ພໍ່ກະມີເງິນມີຄຳ ນີ້ກະແລກເຮືອນແລກຊານ ພໍ່ຈັກຊິເປັນ ພໍ່ກະຕັດເປັນ ເຮັດເຕົ້າກະ ເປັນບໍ່? ເປັນ ມືເຈົ້າລູກເຈົ້າເລີຍວ່າຫັ້ນກະ ເກັ່ງອີ່ຫຼີເນາະ ໄດ້ ພໍເຮັດເຕົ້າກະພໍໄດ້ຢູ່ເງິນ ເຮັດຢູ່ນາພໍພຸ້ນ ຍົກພຸ້ນແຫຼະ ແຂງແຮງແລ້ວຕາບັດນີ້ເນາະ ກາງຄືນກະເຫັນຮຸ່ງແລ້ວ ກັດໂຄມໄດ້ ໄປ ໄປແລ້ວ ໄດ້ຮອດໜູສອງສາມໂຕ ໂທດ ເຮັດໄດ້ເອົາຈັ່ງວ່າໄດ້ນະ ບໍ່ທົນຍິງເອົາ ທຸນຕອກເລີຍ ປາດໂທ້ ດີແລ້ວບາດນີ້ເນາະ ໂດຍ ເອົາກິນໄປຊັ້ນແຫຼະ ພໍ່ເປັນຄົນດູຫາກິນໄດ້ພໍ່ ໂອ້ຍ ໜູແຊບໄດ໋ ມັກຫາກິນ ແຈ່ວກິນກະແຊບໄດ໋ ແກງກິນບໍ່ແຈ່ວກິນ ກິນບໍ່ເຂົ້າ ຮະ? ກິນເຂົ້າ ກິນແລ້ວ ກິນຢູ່ພະລານມື້ກີ້ນີ້ ໂດຍ ດຽວໄປຊື້ໃຫ້ ກິນແລ້ວ ກິນຢູ່ພະລານ ກິນ ອອກມາແຕ່ 6 ໂມງເຄິ່ງບໍ່ໄດ້ນີ້ນະ ເພື່ອມາຮອດພີ້ກະຈັກໂມງແລ້ວນີ້ 9 ໂມງເຄິ່ງແລ້ວ ໃຫ້ບ່າວຄຳໄພເຮັດຫຍັງເນາະ ບໍ່ ມັນໄກແຮງເດ້ພໍ່ຕູ້ເອີຍ ເອົາເດີ ບ່າວຄຳໄພເອີຍ ໄປໄດ້ ມາກິນຕົວະລາວມາພີ້ເດີ ເຈົ້າຢູ່ໃສອີກ ຄຳແມ່ນສະຫວາຍນີ້ມາບໍ່ໄດ້ ມັນແດດ ອັນນີ້ກໍອອກມາແຕ່ເຊົ້າເດ້ ຖືເຂົ້າມາກິນຢູ່ພະລານພີ້ໄດ໋ ອັນນີ້ນະ ອັນຈົກເຂົ້າໃສ່ຖົງມາແລ້ວກະມາກິນຢູ່ພີ້ ກິນກະແລ່ນເຂົ້າມາ ອໍ ປາໄປປີ້ງກິນຢູ່ ບໍ່ເປັນຫຍັງ ບໍ່ເປັນຫຍັງ ມານອນບັກຈັກຄືນໜຶ່ງກະຈະກັບລົງອີກແຫຼະ ນອນລະ ນອນຫັ້ນແຫຼະ ນອນຫຼາຍມື້ບໍ່ໄດ້ເດ້ ບໍ່ມີເງິນຊື້ເຂົ້າຊື້ນ້ຳນະ ຄາບລະ 50 ພັນກະຫ້ວຍ ສາມຄາບເນາະ ຊື້ສອງສາມມື້ ໂອ້ ເບິດ 3-4 ແສນ ຫາໃສເງິນ ບາດຄົນໄດ້ກະມາພາເລັກໆນ້ອຍໆ ກະເລີຍດົນໆມາເທື່ອໜຶ່ງ ມາຄູ່ມື້ບໍ່ໄດ້ ຄັນວ່າເຮົາມີຜູ້ຊັບພອດເຮົາ ຄືອັນຊ່ອງໃຫຍ່ເພິ່ນເນາະ ຄືຊຸມບ່າວແຊນບໍ່ເນາະ ລະບຸນເພິ່ນມີຜູ້ຊັບພອດໄດ໋ເພິ່ນ ເຈົ້າບໍ່ມີບໍ່? ບໍ່ ແລ້ວຊິໄປນອນຊະ ນອນນີ້ໄປຫຍັງ? ກະໄປຖ່າຍນີ້ແຫຼະ ມັນບໍ່ມີທາງໄປ ດຽວນຳເຂົ້າດັງເລີຍ ດົນໆມາເທື່ອ ແບບນີ້ແຫຼະ ມາອັບເດດເທື່ອໜຶ່ງ ຈົນລືມ ພໍ່ຕູ້ຈ້ອຍຈົນລືມ ມາເທື່ອໜຶ່ງ. ໂອເຄ ຈັ່ງໃດແຫຼະ ສູ້ຊົນໄປ ບໍ່ແອນກໍໄດ້. ອາເບີຍ ແລ້ວຍັງເຂົາເວົ້າລາວບໍ່ພໍແລ້ວ ສັ່ງສອນຄູ່ມື້ຄູ່ເວັນ. ແມ່ນແຫຼະ ເບິ່ງວ່ານີ້ກໍຄວາຍຊິກເຕັ້ນເນາະ ເຕັ້ນດອງ ອ້າວໂກ ສັ່ງສອນກໍຍາກຫັ້ນແຫຼະ ຈັກຊິວ່າຈັ່ງໃດ. ເດັກນ້ອຍບໍ່ເຄີຍມີຄົນສອນມາກ່ອນ. ພໍໄປວ່ານີ້ກໍສອນໃຫ້ ວ່າເພິ່ນຍັງດີ ເພິ່ນເຮັດເຮືອນຊານ ລູກເອີຍ ແຕ່ວ່າຢ່າໄປແບບນີ້ ຢ່າໄປເຮັດໄດ້ ແຕ່ວ່າ ແມ່ນແຫຼະ ຈິດໃຈ ປະໃຈເກົ່າເອົາໃຈໃໝ່ ແຕ່ວ່າ ເວົ້າເພິ່ນເວົ້າລາວເບິ່ງຄູ່ມື້ຄູ່ເວັນ ເຂົາເມືອປ້າເຖິງໝົດນີ້ ແຕ່ວ່າເຂົາສອນໃຫ້ເຈົ້າເນາະ ວ່າ ແມ່ນແລ້ວ ເມື່ອຍບອກເມື່ອຍສອນ. ຜູ້ໃຫຍ່ໃຈດີເພິ່ນກໍເມື່ອຍສົງສານແລ້ວ ເພິ່ນໃຫ້ເຖິງໝົດນີ້ ແຕ່ວ່າຄົນໃດກໍເພິ່ນຮັກແພງສ່ຳລູກສ່ຳຫຼານ ແມ່ນນ້ອຍ ແຕ່ວ່າເຈົ້າກໍໃຫ້ເບິ່ງແຫຼະ ລູກເອີຍ ແຕ່ວ່າເອົາແຕ່ກໍຢ່າໄປ ຖ້າມີຄອບມີຫຍັງ ເຂົາມານຳເຂົານັ້ນແຫຼະເນາະ. ແມ່ນແຫຼະ ເຂົາເມືອເມືອງຊົນກໍເມືອນຳເຂົາ ໂຕບໍ່ມີພໍ່ມີແມ່ ອາໄສເຂົາເປັນພໍ່ເປັນແມ່ແມ່ນບໍ່? ແມ່ນແຫຼະ. ຊັ້ນກໍໄປຢູ່ນຳເພື່ອນເສຍ ເປັນຫຍັງ ຜູ້ວ່າມັນຢາກໄດ້ລູກຫາໄປຢູ່ນຳເພື່ອນນະ. ແຕ່ວ່າອັນ ໂອ້ ບໍ່ອຶດນະ ຄົນຢາກໄດ້ນ້ອງອາເບີຍໄປນຳນະ ຫຼາຍ ຫຼາຍ. ຢ້ານໄປພຸ້ນ ເວົ້າເສຍເຄື່ອງຂອງເຂົາແຮ່ງຕາຍລະ. ຄູບາກໍຈະເອົາໄປບວດກໍບໍ່ອຶດ. ໃຈພໍ່ນີ້ຢາກໃຫ້ມັນບວດ ໃຈພໍ່ລະ ແມ່ນ ໃຫ້ມັນບວດແບບວ່າໃຫ້ມັນທ່ຽງທຳ ໃຫ້ໃຈມັນດີກ່ອນ ມີເງິນມີຄຳກໍໃຫ້ ບ່ອນໃດທີ່ຊິມາລະໃຫ້ໂອມໄປກ່ອນ ສົມມຸດວ່າເນາະ. ແມ່ນ ບາງຄົນວ່າ ຜົມວ່າກະວ່າ ໂອ້ ມັນທ່ຽງທຳໄດ້ໃຫຍ່ແຫຼະ ມັນຮູ້ຈັກຄວາມຢາກໄດ້ແຫຼະ ໃຫ້ມັນບວດ ໃຫ້ຈະເຮັດເຮືອນໃຫ້ມັນ ມັນ ແມ່ນ ມັນເສຍ ແມ່ນ ແມ່ນ ມັນບໍ່ເສຍ. ສົມມຸດວ່າປຶບ ບອກຄວາມໝາຍ ເພິ່ນຈະນີ້ເພິ່ນເຮັດເຮືອນເຮັດຊານປະເສຍ ເພິ່ນບໍ່ມີໃຜຊິຢູ່ນຳ ແລ້ວ ຈັກແຫຼະ ບຸກຄົນເຂົາທັບຖິ້ມເສຍແລ້ວ ເປັນຊັ້ນນະ. ເຂົາມີພໍ່ແມ່ຍາມຢູ່ນຳກໍໄຄແລ້ວແມ່ນບໍ່? ແມ່ນໆ ຄົນແບບນັ້ນມັນໄປແຫຼະ. ແມ່ນແຫຼະ ມື້ຢາກໄປກໍໄປ. ເຮັດໄປເຮືອນ ເຮັດເຮືອນໃຫ້ໝູ່ທັບຖິ້ມໄດ້ແລ້ວ. ກໍຄືວ່າຈັ່ງນັ້ນແຫຼະ ເຮັດກໍຈັກເພິ່ນເຮັດໃຫຍ່ຈັ່ງໃດ ສ່ຳເຮືອນພໍ່ຕູ້ນີ້ບໍ່ ຫຼືວ່າຈັ່ງໃດເນາະ? ຫຼືວ່າສ່ຳໃດ? ຈັກເພິ່ນໄດ້ເລີຍ ກວ່າແລ້ວກໍວ່າ ເຮັດພໍໄດ້ຢູ່ພໍໄດ້ເຊົານີ້ແຫຼະ. ແມ່ເພິ່ນຜູ້ມານີ້ຫັ້ນວ່າ ບໍ່ ແມ່ນ ຄົນຢູ່ຕ່າງປະເທດພຸ້ນ. ໂອເຄ ແມ່ເພິ່ນຜູ້ມາໃນນີ້ ເພິ່ນກໍບໍ່ໄດ້ເຫັນແຊັດມາຫາບ່າວແອນເລີຍເດ້ ປັດຈຸບັນນີ້ກໍໄດ້ ກໍປະມານນີ້ນະພີ່ນ້ອງເນາະ. ກໍມື້ນີ້ກໍແວະວຽນມາອັບເດດທາງພໍ່ຕູ້ເພິ່ນ ເຮົາກໍໄດ້. ໂອ້ ມີແຕ່ນ້ຳເຮັດຈົງຫຼວງຢູ່ ໃຜປັບໃຫ້ນີ້ໃຫ້ ສ້າງຫະບໍ່? ຍັງບໍ່ພໍເລີຍ ໃຫ້ມັນລົງເລີຍ ຊິເອົາດິນໃສ່ອີກ. ດິນມັນຫຼຸບລົງບໍ່ນີ້ນະ? ໃຫ້ມັນລົງເລີຍ. ດິນມັນບໍ່ແໜ້ນເລີຍ. ນີ້ເດີເນາະພີ່ນ້ອງ ບ່າວໄຊພົນບໍ່ ຢູ່ນອນຫ້ອງນີ້ ພໍ່ຕູ້ໂຈ້ຍຫ້ອງນີ້ບໍ່ ຫຼືວ່າຈັ່ງໃດເນາະ? ມັນຍັງຫຼຸບລົງຢູ່ບໍ່ນີ້ນະ? ໂອ້ ກະດານໄຟກໍຍັງບໍ່ໄດ້ໃສ່ເນາະ ຍັງຕິດໃສ່ໄມ້ຢູ່. ເນາະພີ່ນ້ອງ ຍັງຕິດຂັດນະ ຕອນຍັງທີ່ບວກຢູ່ນະ. ນີ້ແຫຼະ ບໍລິເວນອ້ອມໆເນາະພີ່ນ້ອງ. ດົນພໍສົມຄວນທີ່ບໍ່ໄດ້ເຂົ້າມາຫາພໍ່ຕູ້ເພິ່ນກໍໄດ້. ຜົມກັບບ່າວອັນນັ້ນວານນີ້ ໃຜກັບໃຜນະ? ບ່າວສັນຍາ. ເຈົ້າບໍ່? ຕັດໃນໃສນະ? ຢູ່ອັນນີ້ ຕັດຢູ່ບ້ານອັນຈຸດຊຸມພຸ້ນ. ໄປພີ້ກະມີເໝືອນກັນກະ ໄປພໍໄປຕັດໄປຫາປຸ້ນກະເທີນ ນີ້ແຫຼະ ໄປຕັດເສຍ. ເຮືອນພໍ່ຕູ້ໂຈ້ຍກັນເນາະພີ່ນ້ອງ. ດຽວໃຫ້ເບິ່ງລອບໆກ່ອນ ເລັກໆນ້ອຍໆເນາະ. ນີ້ແຫຼະ ຫີນນີ້ກະພໍດີເນາະ. ດິນຊາຍນີ້ຢ້ານບໍ່ພໍເດີນີ້. ທາງໜ້າພີ້ ນ້ຳໃນໃຫ້ພື້ນເພິ່ນກໍມີແຫຼະ ຕົ້ນໄມ້ກໍໄດ້. ນີ້ແຫຼະເນາະພີ່ນ້ອງ ບ້ານພໍ່ຕູ້ໂຈ້ຍ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຂໍໂຕຈົບຄລິບກ່ອນ ເອົາໄວ້ພໍ້ກັນຄລິບໜ້າຄລິບໃໝ່ເດີພີ່ນ້ອງເດີ. ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເດີ. ຂໍໂຕລາໄປກ່ອນ ສະບາຍດີ ແລະ ສະຫວັດດີ.